ອງເອີຍ. ໜຶ່ງຊັບ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈ. ໂອ້ ກະດູກຫັກເລີຍບໍ່? ໂອ້ ມາກິນອັນປາເມື່ອຄືນ ເຈັບຂະໜາດ. ເຈັບບໍ່? ຍັງເຈັບຢູ່. ໂອ້ ນີ້ ຈະບີບເບິ່ງໄໝ ຈະວ່າຕົວນະ. ໂອ້ ມາຂໍ ກໍມາຂໍ ສູງຫວາ ກໍພໍນະ ພະນະ 3 ນີ້ແຫຼະ ປະມານຊ່ຳນີ້. ເອີ ແລ້ວ ຕົກລົງດິນເລີຍຫວາ? ເອີ ຮອດດິນພຸ້ນລະ. ໂອ້ ເອົາຂຶ້ນເອົາຫານ ນີ້ຍັງຕ່ຳ ຍັງຕ່ຳ. ມີໄປກັບໝູ່ຕິ? ເອີ ມີຈັນນ້ອຍຫັ້ນແຫຼະ ຈັນນ້ອຍພວກອັນ ພີ່ນ້ອງອ້າຍບຸນນຳ ພີ່ນ້ອງຊ່ຳນີ້ແຫຼະ. ເຮົາມີຫ້າຄົນໄປນຳກັນ ຂ້ອຍຂຶ້ນໄດ້ສີ່ກົກ ກົກທີຫ້າແລ້ວມີລູກຊາຍລາວກັບ ດົນແລ້ວຫວາ? ໄດ້ເດືອນກັບ 20 ປາຍວັນນີ້ນະ. ໂອ້ ຫາກະຕົກເລີຍເນາະ. ເອີ ແລ້ວອັນ ອ້າຍຈັນນ້ອຍຫັ້ນກະຢູ່ຫັ້ນ ທຳອິດກົກຕອນນັ້ນຈັນນ້ອຍຫັ້ນຈະຂຶ້ນ ເຮົານອນບໍ່ນອນ ນອນແບບນີ້ເນາະ. ແລ້ວມີໝູ່ຄູ່ຫັ້ນ ອັນນ່າ ຈັນນ້ອຍ ລູກລາວກັບໝູ່ຄູ່ຫັ້ນສອງຄົນ ຈຸເຂົາຫັ້ນໄປໂລະຍິງນະ ບໍ່ໄດ້ຫຍັງ. ຂຶ້ນລູກລາວ ຂ້ອຍຂຶ້ນຫານອອກໝົດແລ້ວ ໄດ້ໝາກຄອນສີ່ເປົາປາຍແລ້ວ. ຕົ້ນທີຫ້າຫັ້ນຂຶ້ນຫານໝົດ ຕັດແສງ ແສງໜຶ່ງ ຢູ່ໆ ປຶ້ງ ຄືວ່າຜ່າຕັດເຄິ່ງໜຶ່ງນະ ລົງເລີຍ ລົງບັກໄວໆ. ຫັກເຕີບ ຫັກປາຍພຸ້ນນະ ຫັກປະມານສອກໜຶ່ງນະ ມັນຫັກ ໝາກມັນໄດ້ເປົາໜຶ່ງກັບເຄິ່ງໜຶ່ງ. ມາຂໍນະ ລົງຮອດດິນ ຂ້ອຍກໍຮ້ອງໃສ່ລູກມັນ ໂອ້ຍ ຕາຍແລ້ວ ກູຄໍຫັກ. ລູກມັນກໍຢູ່ລຸ່ມ ໂອ້ ລູກມັນຢູ່ລຸ່ມທ່າເກັບເນາະ ຈັນນ້ອຍຫັ້ນນະ. ແລ້ວພໍ່ເພິ່ນຫັ້ນໄປເລາະຫ້ວຍຂຶ້ນ ຈະໄປຂຶ້ນເອົາຢູ່ເທິງນະ ກຳມີດຊິແລະລົງ ເຈົ້ານະ. ເອີ ທຳອິດລົງທາງຫົວສັກເນາະ ມັນຫັກແບບນີ້ ຫັກແນວນີ້ ເອົາຫົວສັກລົງ ຂ້ອຍເປັນໄວໆ ມັນຖືກທາງຂ້າງແລ້ວ ບາດນີ້ລົງມາກໍ ມັນມີລົວເດ້ ງັບໃສ່ລົວກໍສອດດິນ. ຂ້ອຍຕື່ນມາ ປ້າ ຂ້ອຍຖາມລູກຈັນນ້ອຍ ມັນວ່າ ຂ້ອຍນອນຫັ້ນປະມານ 2 ຊົ່ວໂມງ ສະຫຼົບເລີຍບໍ່? ສະຫຼົບ ເບິ່ງ ປ້າ ລຸກມາແລ້ວກະຄີງຮູ້ແລ້ວ ໂອ້ ປິ່ນຊິກຣັບກຣັບຫຼັງ ອ້າໂທ້ ໄປ ຈັນນ້ອຍໄປໂລະເອີ້ນ ອັນນ່າ ລູກຊາຍມັນໄປໂລະເອີ້ນເຂົາ ພໍດີພໍ່ມັນຍິນກັບມາ ກັບມາ. ເຈົ້າລຸກໄດ້ບໍ່? ໄດ້ຫວາ ປິ່ນນີ້ຄ່ອຍຂຶ້ນມາ ປ້າ ບອກລູກຊາຍຫັ້ນ ວ່າອະນຸຍາດຍ່ຽວໃຫ້ກິນ ບໍ່ອອກເລີຍ ມັນກະສັ່ນແດດໆໆເລີຍ ມັນສັ່ນຢ່າງ ຈຸເຂົາຈະເອົາຂ້ອຍໄປ ປະມານຊົ່ວໂມງໜຶ່ງແຫຼະ ໄປຫາລົດເນາະ ເອົາຈັນນ້ອຍຫັ້ນວ່າ ເຕັງໄປເອີ້ນເຂົາ ປ້າ ຈະຕາຍ ຈະຕາຍ ໄດ້ສັກໄມ້ຄັນເທົາໄປນະ ລູກມັນກະກອດແອວຊິ ສັກໄມ້ຄັນເທົາ ກໍຍ່າງປານນີ້ປານນັ້ນ ປານນີ້ປານນັ້ນ ຂີ່ລົດຈັກໄປຮອດບ້ານ ຂີ່ໄວບໍ່ໄດ້ເລີຍ ໄປຮອດບ້ານ ເໝົາລົດເຂົາ 700,000 ໄປນ້ຳປຸຍ ໄປຮອດນ້ຳປຸຍຫັ້ນ ອີກໂກ້ເບິ່ງ ສອງໄຟຟ້ານະ ເຂົາບໍ່ຮັບ ວ່າ ເຂົາວ່າໄປໄຊຍະ ຄັນບໍ່ໄປໄຊຍະຕາຍ ເຂົາວ່າ. ເອົາ ຖາມເມຍຈັນນ້ອຍຫັ້ນກັບເມຍໝູ່ຄູ່ຫັ້ນສອງຄົນ ເພີກໍວ່າບໍ່ມີເງິນ ເພີກໍວ່າບໍ່ມີເງິນ ເຂົາວ່າ ເອີ ທ່ານໝໍ ອັນມັນ ເຮົາລຸກນີ້ໄປ ມັນມີນ້ຳ ອັນໝໍຈອດ ໃກ້ນ້ຳປຸຍເນາະ ມັນຂຶ້ນອັນນ່າເທິງຫັ້ນນະ ຢູ່ຫັ້ນແຫຼະ ໄປອີກກູສອງຝາ ອໍ ເບິ່ງກະດູກຫັກ ເຂົາວ່າກັບໄປບ້ານຫາເງິນ ກັບໄປບ້ານຫາເງິນເອົາ ລໍເຂົາຈະມາເບິ່ງ ບໍ່ມາມິດຈິດເລີຍ. ອໍ ບາດນີ້ ໂອ້ ຈະໄປໂຮງໝໍກໍບໍ່ມີເງິນຈັກກີບ ຈຳເປັນໄດ້ຢູ່ເຮືອນຫັ້ນ ດີເອງ ຕົ້ມຢາພື້ນເມືອງກິນ ວ່າ ເປົ່າ ໂອ້ ຍັງແຄ່ໜ້ອຍໜຶ່ງມານີ້ ໂອ້ ນີ້ໄປກູເຮົາກໍເອົາມາສອງເບືອ ບອກເຂົາຊ່ວຍ ເງິນກໍບໍ່ຊ່ວຍ. ແລ້ວຂາຍໝາກຄໍໄດ້ເງິນເທົ່າໃດຊັ້ນ? ຂາຍໝາກຄໍໄດ້ເງິນ 3,600,000 ປັນກັນສະເໝີກັນເລີຍ ສະເໝີກັນເລີຍ ເອີ ເງິນຂ້ອຍຫັ້ນເຂົາລົບຄ່າອັນເຮົາເໝົາລົດເຂົາ 700,000 ເຂົາບໍ່ຊ່ວຍຈັກກີບ ຂ້ອຍໄປປົວກິນເອງ. ອັນພໍດີໝໍໜຶ່ງຫັ້ນໄປຂຶ້ນກົກຄໍ ມັນໄປຢຽບອັນລູກໄມ້ມັນຍັງຫັກ ມັນກໍຕົກລົງ ແຂນອັນນີ້ກໍຫັກ. ໂອ້ ໝໍນັ້ນນະ. ຕາຍ ຕາຍ. ອາຈານນ້ອຍມັນພາເຂົາໄປ ເມຍເຂົາຢູ່ພູດຳ ລົດຊິງກໍປີ້ນ. ອັນນີ້ເຂົາວ່າບໍ່ຊ່ວຍກັນເນາະ. ແມ່ນ. ໝໍໜຶ່ງຫັ້ນຍ່າງໄປຕາມຫຼັງ. ຍ້ອນຄວາມທຸກຄວາມຈົນນັ້ນແຫຼະພີ່ນ້ອງເນາະ ຈັ່ງໄດ້ໄປຫາໝາກຂໍໝາກຫຍັງນີ້ເນາະ ມາຂາຍ. ໝໍໜຶ່ງຫັ້ນ. ສະບາຍດີອ້າຍ. ສະບາຍດີ. ນອນຫຼັບຝັນດີບໍ່? ໂອ້ ມົດມາຫາມ. ສະແດງວ່າຄົນເໜືອບ້ານຕົວະ ເນາະ. ມາຫາມຕັ້ງແຕ່ 3 ໂມງ ແມ່ນຫຍັງມາກັດຕີນນະ. ເອົາ ແຕ່ລະມື້ນີ້ບໍ່ມີໄດ້ມົດນະ. ຮະ? ຄືນກ່ອນມີຫຼາຍເຈົ້າວ່າ. ໄປກັດຮອດເຈົ້າພຸ້ນຫວາ? ບໍ່ໄດ້ກັດແຕ່ເຮົາ. ເຮົາແຕ່ນອນບໍ່ຫຼັບເລີຍ ທັງເຈັບກະດູກແດ່ ມົດອີກເຕາະ ສອງຄົນ. ບ່າວນູນຫັ້ນ ເອົາໜຶ່ງໝົດ ໝົດລຸກວ່າ ບ່າວນູນກໍ ກັນນອນອີກແລ້ວ. ໂອ້ ໂອ້ ບໍ່ໄດ້ກັດແຕ່ເຮົາເນາະ ຄິດວ່າກັດແຕ່ເຮົາ. ເຫັນເຂົາເຈົ້າມາປັດ ປວດ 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 ປວດ. ອັນນີ້ແຫຼະ ເຈົ້ານີ້. ເຈັບກະດູກ ອັນນີ້ເດ້ ກໍນອນບໍ່ຫຼັບ ເຮົາກິນປາເມັນນະ ເຮົາຕົກຫົວຂໍ້ ມັນຍັງດີ. ເນາະ ສຳລັບຄລິບນີ້ກໍຊິມີແຕ່ເທົ່ານີ້ເນາະພີ່ນ້ອງເນາະ. ໄດ້ຟັງເລື່ອງລາວຂອງອ້າຍເຟືອງເນາະ ຕົກກົກໄມ້ພີ່ນ້ອງເອີຍເນາະ ຍ້ອນຄວາມທຸກຄວາມຍາກນີ້ແຫຼະ ໄປຊອກຢູ່ຫາກິນ. ໂອ້ຍ ເຮົາຕົກປະມານ 5-6 ແມັດພຸ້ນເດ້ ກະດູກຂ້າງຫັກເລີຍ. ໂອ້ ທຳມະດາເນາະ. ເດືອນປາຍໜຶ່ງກໍ ໄດ້ເດືອນກັບ ກະດູກສາມສີ່ ສີ່ໂຄງ. ໂອ້ ເນາະພີ່ນ້ອງເນາະ ນີ້ແຫຼະຄວາມຈົນພີ່ນ້ອງ ມັນເຮັດໄປໝົດແລ້ວເນາະ. ມັນໜຶ່ງມາເລື່ອງວິຊາຊີບບໍ່ມີຕິດໂຕພີ່ນ້ອງເອີຍເນາະ ເກີດເປັນຄົນນີ້. ສອງມາຕາມວິຖີຂອງໃຜຂອງມັນເນາະ ເກີດຢູ່ໃນເມືອງກໍໄປເປັນກຳມະກອນເນາະ ເກີດຢູ່ຕາມບ້ານນອກຊົນນະບົດກໍໄປຫາເຮັດແຮ້ວ ໄປຫາຂອງກິນ ໄປຫາຊິດເບັດໃສ່ມອງເນາະ ໄປຫາຮັບຈ້າງກົ້ນໝໍ້ກົ້ນມັນຈັ່ງຊີ້ເດ້ພີ່ນ້ອງເນາະ ເພື່ອຄວາມຢູ່ລອດແຫຼະ. ຢູ່ລາວນີ້ກະ ນີ້ ນີ້ ເຮົາຈຶ່ງມາຢູ່ນຳອ້າຍບຸນນຳ. ໂອ້ ລອງເບິ່ງຢູ່ນະ. ໂຕນີ້ອັນໂຕສຸດທ້າຍ ໂຕນີ້ບໍ່ແມ່ນໝົດຫຼາຍບາງ ເດືອນປາຍເນາະ. ອັນໂຕນີ້ໂຕສຸດທ້າຍ ອັນເຮົາໄປກູ້ ມັນຫັກແທ້ພີ່ນ້ອງ ໂຕມັນຫັກຫຼາຍຂອງ. ທາງຕີນອັນນີ້ ໂຕນີ້ນະ ໂຕອັນທຳອິດ. ໂອ້ ບໍ່ແມ່ນ ໂຕນີ້ໂຕທຳອິດນະ ໂຕນີ້ ອັນນີ້ໂຕມັນສຸດທ້າຍແລ້ວ ໂຕນີ້ໂຕທຳອິດ. ອັນນີ້ເຮົາໄປໂກລອບສອງແລ້ວ ນີ້ ພຸ້ນນະ ກະດູກນະ ເຫັນບໍ່? ເພາະວ່າຄວາມທຸກຄວາມຍາກ. ໂອ້ ໂຕນີ້ ໂຕນີ້ ເງິນໄປປົວກໍບໍ່ມີເລີຍ. ເອົາຫຍັງມາຢູ່ນຳອ້າຍບຸນນຳ. ໂຕນີ້ມັນຕົວ ເຮົາໄປເອໂກສຸດທ້າຍ ເບີໜຶ່ງນີ້ 250,000 ອັນນີ້ ຈົນຂາຍໄມ້ເສົາສີ່ເຫຼັ້ມເລີຍ ໄດ້ເດືອນ ຍັງຫ້າມື້ຈະໄດ້ 2 ເດືອນ. ສຳລັບຄລິບນີ້ກໍຊິຂໍລາພຽງເທົ່ານີ້ ພົບກັນ EP ຕໍ່ໄປພີ່ນ້ອງເອີຍ.